ສະພອນມາເປີດກ້ອງຢູ່ກົກກ້ວຍພີ່ນ້ອງ ປ່າກ້ວຍແມ່ເຮົາ ຕ້ອງບັກສອງເດືອນໜາວເນາະ ເພິ່ນຍ່າງຢູ່ ພາເລາະພີ່ນ້ອງ ເອົາໝາກພິກ ເອົາໝາກເຂືອ ແລ້ວກໍມາຫາໝາກກ້ວຍຕໍ່ເນາະພີ່ນ້ອງເນາະ. ກ້ວຍເພິ່ນຫຼາຍພີ່ນ້ອງ ເປັນເຄືອ ປ່າກ້ວຍກໍຫຼາຍ ປ່າມັນກໍຫຼາຍ ເພິ່ນປູກສຳປະປິ. ຢູ່ປາກຊ່ອງອັດຕະປື ໂຕນີ້ສຸກຄາເຄືອ. ປີກໍຫຼາຍ ໝາກກ້ວຍກໍຫຼາຍ ປາດໂທ້ ລົດຖອຍດາກເຂົ້າມາພີ່ນ້ອງ ດົກກໍດົກ. ຊິເອົາແບບໃດແມ່ ມັນຄືບໍ່ເຫັນນີ້? ປາດ ໂຕນີ້ສຸກຄາເຄືອເລີຍໂຕນີ້. ແມ່ຍັງເລາະເບິ່ງພີ່ນ້ອງ ກ້ວຍລາວ. ປາດໂທ້ ທ່ານຜູ້ຊົມ ປີກໍຈະແມ່ນມັນຫຼາຍພຸ້ນນະ. ໂອ້ ໂອ້ ທຳມະຊາດ ປາດໂທ້ ເຄືອບັກໃຫຍ່. ເປັນປ່າເລີຍເນາະທ່ານຜູ້ຊົມ. ສຸດຮອດໃສນີ້ແມ່? ສຸດຮອດໃສນີ້? ຍາວໄປເລື້ອຍໆ ຍັງບໍ່ສຸດບໍ່ນີ້ນະ? ປາດໂທ້ ປີໂຕນີ້. ໄປຍ່າງໆໆ ເຈົ້າຂອງສວນກ້ວຍນະ. ເຮົາຊິຖ່າຍຄລິບໄປນຳ ເພິ່ນພາໄປເລາະເລາະ ພຸ້ນນະ ເຄືອກ້ວຍ ປາດ ຫຼາຍດີ. ໂຕນີ້ກໍຕັດໄດ້ແລ້ວຈັກແມ່ ໂຕນີ້ເທິງຫົວເຈົ້ານີ້. ເລາະທາງໃດ? ເລາະໄປເລື້ອຍໆ ເພິ່ນວ່າ. ປາດ ໃຜມາເອົາໃສ່ນີ້ນະ? ມັນຫັກລົງມາບໍ? ເຂົາມາລັກກ້ວຍເຈົ້າໄດ໋ນີ້ແມ່. ເບິ່ງ ເອີຍ ຂໍໂທດຂໍອະໄພພີ່ນ້ອງ. ປາດໂທ້ ເຄືອກ້ວຍນະພີ່ນ້ອງ. ໂອ້ ໂຕນໂຕນຢູ່ ຍັງບໍ່ສຸດ ໄປເລື້ອຍໆເນາະ. ມັນກໍມີ ກ້ວຍກໍມີ ວົງດົນຕີກໍມີແລ້ວນະ. ໂອ້ ຫຼາຍໆ ພີ່ນ້ອງ ຫຼາຍ ຍຸງກໍຫຼາຍ. ປາດໂທ້ ທ່ານຜູ້ຊົມ ມີແຕ່ປ່າກ້ວຍ. ໂອ້ ໂຕນໂຕນ ປາດໂທ້ ເຫັນແລ້ວຕາສະອອນ. ໂອ້ຍ ຍຸງກໍຫຼາຍ. ໂອ້ ດົກເປັນດົກ ເປັນປ່າເລີຍ. ປາດໂທ້ ທຳມະຊາດພີ່ນ້ອງ. ໝາກຫຸ່ງຍັງບໍ່ມີແຕ່ອັນນະ. ທີ່ເຄືອ ປາດໂທ້ ດົກເປັນດົກ. ຈົນສຸດ ຍັງບໍ່ສຸດເດ້ທ່ານຜູ້ຊົມ. ໂອ້ ພິລຶກກວ່າໝາກກ້ວຍ. ຮູ້ສຶກວ່າໝາກນາວແຕກເຍືອກເຍືອກ. ແວບໆ ແວບໆ ເຢັນໆ ຫວັດໄດ້ຫວັດໜຶ່ງ. ປາດ ກ້ວຍເພິ່ນ. ອີ່ຫຼີທ່ານຜູ້ຊົມ ຫຼາຍອີ່ຫຼີກ້ວຍ ເປັນສວນເນາະ ສວນບັກໃຫຍ່ ອອກບໍ່ໄດ້ກໍລົງຖີບ. ໄປເລື້ອຍໆ ໄປເລື້ອຍໆ. ທ່ານຜູ້ຊົມ ປ້າ ໂອ້ ນ້ຳ ໂຕນີ້ກໍ ປ້າດໂທ້ ພຸ້ນນະ ພຸ້ນນະ ໂພດໂພອີ່ຫຼີ. ລົດເພິ່ນຖອຍເຂົ້າມາ ຄືຊິເອົາທາງໃດກັນແນ່. ໂອ້ ລົດມາແລ້ວພີ່ນ້ອງ. ມາພີ່ນ້ອງ ມາທຳງານນຳກັນພີ່ນ້ອງ ບໍ່ອຶດງານນະເນາະ ງານເພິ່ນບໍ່ອຶດ ກວນມັນບໍ່ ຫຼືວ່າຮ້ອງເພງບໍ່ ມີເບິດພີ່ນ້ອງ ຄົບວົງຈອນເນາະ ມີຄົບຊຸດພີ່ນ້ອງ ມີຄົບຊຸດພຸ້ນ ເລາະໄປເບິດນີ້ກໍຫຼາຍພີ່ນ້ອງ ກໍເລາະໄປເບິດຢູ່ພຸ້ນ ກໍຫຼາຍພໍແລ້ວນີ້ ນີ້ກໍພໍແຮງອັນນີ້. ໂອ້ ປີກໍບໍ່ອຶດ ຕູ້ສາມ ບໍ່ອຶດພີ່ນ້ອງເອີຍ. ປາດໂທ້ ພິລຶກອີ່ຫຼີພີ່ນ້ອງ ອຸດົມສົມບູນເນາະ ນະ ຕຳຕິ່ມມີເບິດ ກ້ວຍເພິ່ນ. ເພິ່ນຊິເອົາວິທີໃດຍັງບໍ່ຮູ້ນະ ຕຳນັ້ນນະ. ສຽງຄືມີແຕ່ກ້ວຍດິບນີ້ ຫົວໜ້າ ມີແຕ່ກ້ວຍດິບແທ້ນີ້. ຄືມີແຕ່ກ້ວຍດິບຫວາ? ກ້ວຍສຸກບໍ່ມີ ປານນັ້ນ ກ້ວຍສຸກຫຼາຍເຈົ້າຫວາ? ໂຕສຸກເຈົ້າກິນເບິດເລີຍ. ຫຼອກກັນໄປແຕ່ຜູ້ເຫັນກໍຫຼາຍເນາະ ພິລຶກອີ່ຫຼີ. ຫົວໜ້າເຮົາຍັງເລາະໄປເລື້ອຍໆລາວວ່າ. ຫົວ ຜ້າມາພັນຫຍັງນະ? ຢູ່ໃສເກາະ ອັດຕະປືບໍ່ນີ້ນະ? ໄກອີ່ຫຼີເນາະ. ໂອ້ ເອົາໂຕໃດ ເອົາໂຕໃດ ເຄືອໃດ? ອີ່ແມ່ຍັງບໍ່ເຫັນ ອີ່ແມ່ຍັງໄປໃສເລີຍ. ນີ້ ຕໍ່ໜ້ານີ້ ເຂົາວ່າ ເອົາ ພໍເອົາບໍ່ໂຕນີ້? ນີ້ໆໆ. ເມືອເຮັດບຸນພີ່ນ້ອງ ເມື່ອວັນທີ 24 ນີ້ນາ ໂຕນີ້ເຮົາວ່າໄດ້ແລ້ວນີ້ ນີ້ໆ ໄດ້ແລ້ວນີ້ນະ. ເລາະໄປ ແບກໄກຫຼາຍກໍບໍ່ໄດ້ດອກ. ປາດໂທ້ ພີ່ນ້ອງເນາະ ຄລິບບ່າວໄຊພອນມາຮອດນີ້ພີ່ນ້ອງ. ໂອ້ ໃສ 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 ພີ່ນ້ອງເອີຍ ຜູ້ ເອົາ ຄລິບບ່າວໄຊພອນມາຮອດນີ້ ຂໍຈົບກ່ອນພີ່ນ້ອງ ພໍ້ກັນຄລິບໃໝ່ນະພີ່ນ້ອງ. ມື້ນີ້ໄປກ່ອນພີ່ນ້ອງ ຂໍກ່າວຄຳວ່າສະບາຍດີ.